ໃນທ້າຍອາທິດແລ້ວນີ້ ຢູ່ຫ້ອງປະຊຸມເບີ 2 ສະໂມສອນໃຫຍ່ຂອງແຂວງບໍລິຄຳໄຊ ໄດ້ມີພິທີປະກາດອະນຸມັດໃຫ້ພະນັກງານລັດຖະກອນພັກການ, ຮັບອຸດໜູນບຳນານ ແລະ ຍົກຍ້າຍແຕ່ງຕັ້ງພະນັກງານຮັບໜ້າທີ່ໃໝ່ຢູ່ພາສີປະຈຳແຂວງ ໂດຍການເປັນປະທານຂອງທ່ານ ບຸນລ້ຽງ ດວງສະເພົາທອງ ຮອງປະທານຄະນະກຳມະການປົກຄອງແຂວງ, ມີບັນດາຫົວໜ້າພະແນກການເງິນ, ຮອງຫົວໜ້າກົມຈັດຕັ້ງ, ກົມພາສີ ພ້ອມດ້ວຍພະນັກງານຫຼັກແຫຼ່ງຂອງຂະແໜງການເງິນແຂວງເຂົ້າຮ່ວມ. ໃນພິທີ ທ່ານ ຖະໜອມສັກ ໂພທິສານ ຮອງຫົວໜ້າພະແນກກົມຈັດຕັ້ງ ໄດ້ຂຶ້ນຜ່ານຂໍ້ຕົກລົງວ່າດ້ວຍການອະນຸມັດໃຫ້ພະນັກງານລັດຖະກອນພັກການຮັບອຸດໜູນບຳນານ ຂອງລັດຖະມົນຕີກະຊວງການເງິນ ຕົກລົງໃຫ້ທ່ານ ໄຊຊະນະ ວົງຊົມພູ ຮອງຫົວໜ້າດ່ານສາກົນນ້ຳພາວ ພັກການຮັບອຸດໜູນບຳນານ, ທ່ານນາງ ວົງວິໄລ ຫຼອດປານີ ຮອງຫົວໜ້າດ່ານສາກົນນ້ຳພາວ ພັກການຮັບອຸດໜູນບຳນານ ນັບແຕ່ງວດ 3 7 8 9 2026. ຈາກນັ້ນກໍໄດ້ຜ່ານຂໍ້ຕົກລົງວ່າດ້ວຍການຍົກຍ້າຍ ແລະ ແຕ່ງຕັ້ງພະນັກງານຮັບໜ້າທີ່ໃໝ່ຢູ່ພາສີປະຈຳແຂວງບໍລິຄຳໄຊ. ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນຕົກລົງຍົກຍ້າຍ ແລະ ແຕ່ງຕັ້ງພະນັກງານຮັບໜ້າທີ່ໃໝ່ຢູ່ພາສີປະຈຳແຂວງບໍລິຄຳໄຊ ດັ່ງນີ້: ຍົກຍ້າຍ ແລະ ແຕ່ງຕັ້ງ ທ່ານ ສ້ອຍ ວົງພະຈັນ ຫົວໜ້າພາສີປະຈຳແຂວງຫຼວງພະບາງ ມາເປັນຫົວໜ້າພາສີປະຈຳແຂວງບໍລິຄຳໄຊ, ຍົກຍ້າຍ ແລະ ແຕ່ງຕັ້ງທ່ານ ໄກສອນ ສີຈັນທະເລື່ອງ ຫົວໜ້າດ່ານພາສີສາກົນຂົວມິດຕະພາບ 5 ເປັນຮອງຫົວໜ້າພາສີປະຈຳແຂວງ, ຍົກຍ້າຍ ແລະ ແຕ່ງຕັ້ງທ່ານ ຈາລະນາ ຫຼວງອາມາດ ຮອງຫົວໜ້າກອງສືບສວນສອບສວນ ແລະ ປາບປາມການຄ້າຂາຍເຖື່ອນ ປະຈຳພາກ 3 ເປັນຫົວໜ້າຂະແໜງສັງລວມ ແກ້ໄຂຄະດີກວດກາເຄື່ອນທີ່ ສືບສວນສອບສວນ ແລະ ປາບປາມການຄ້າຂາຍເຖື່ອນ, ແຕ່ງຕັ້ງທ່ານນາງ ຄານໄຊ ເພັດສົມພອນ ພະນັກງານວິຊາການ ເປັນຮອງຫົວໜ້າຂະແໜງສັງລວມ ແກ້ໄຂຄະດີກວດກາເຄື່ອນທີ່ ສືບສວນສອບສວນ ແລະ ປາບປາມການຄ້າຂາຍເຖື່ອນ, ຍົກຍ້າຍ ແລະ ແຕ່ງຕັ້ງທ່ານ ບຸນຈັນ ຈອມມະນີ ຫົວໜ້າດ່ານພາສີສາກົນນ້ຳພາວ ເປັນຫົວໜ້າດ່ານພາສີສາກົນຂົວມິດຕະພາບ 5, ຍົກຍ້າຍ ແລະ ແຕ່ງຕັ້ງທ່ານ ອະລຸນໄຊ ແກ້ວພັນທະວົງ ຫົວໜ້າຂະແໜງສັງລວມ ແລະ ແກ້ໄຂຄະດີພາສີປະຈຳນະຄອນຫຼວງວຽງຈັນ ເປັນຮອງຫົວໜ້າດ່ານພາສີສາກົນຂົວມິດຕະພາບ 5, ຍົກຍ້າຍ ແລະ ແຕ່ງຕັ້ງທ່ານ ພອນປະເສີດ ທິບວົງໄຊ ຫົວໜ້າຂະແໜງສັງລວມແກ້ໄຂຄະດີກວດກາເຄື່ອນທີ່ ສືບສວນສອບສວນ ແລະ ປາບປາມການຄ້າຂາຍເຖື່ອນ ພາສີປະຈຳແຂວງບໍລິຄຳໄຊ ເປັນຮອງຫົວໜ້າດ່ານພາສີສາກົນຂົວມິດຕະພາບ 5, ຍົກຍ້າຍ ແລະ ແຕ່ງຕັ້ງທ່ານ ທົດສະກອນ ສຸພາສິດ ຮັກສາການຫົວໜ້າພາສີປະຈຳແຂວງ ເປັນຫົວໜ້າດ່ານພາສີສາກົນນ້ຳພາວ, ຍົກຍ້າຍ ແລະ ແຕ່ງຕັ້ງທ່ານ ພິນິດໄຊ ໂພສະຫງ່າ ຮອງຫົວໜ້າຂະແໜງສັງລວມ ແກ້ໄຂຄະດີກວດກາເຄື່ອນທີ່ ສືບສວນສອບສວນ ແລະ ປາບປາມການຄ້າຂາຍເຖື່ອນ ເປັນຮອງຫົວໜ້າດ່ານພາສີສາກົນນ້ຳພາວ, ຍົກຍ້າຍ ແລະ ແຕ່ງຕັ້ງທ່ານ ໄຊຍະບັນດິດ ສີກຸນລະບຸດ ຮອງຫົວໜ້າຂະແໜງຂ່າວກອງ ແລະ ຂໍ້ມູນແຫຼ່ງຂ່າວ ພະແນກສືບສວນສອບສວນ ແລະ ປາບປາມການຄ້າເຖື່ອນ ກົມພາສີ ເປັນຮອງຫົວໜ້າດ່ານພາສີສາກົນນ້ຳພາວ, ຍົກຍ້າຍແຕ່ງຕັ້ງທ່ານ ຄຳເຟືອນ ຈັນທະວົງ ຮອງຫົວໜ້າກອງສືບສວນສອບສວນ ແລະ ປາບປາມການຄ້າຂາຍເຖື່ອນ ປະຈຳພາກ 1 ເປັນຮອງຫົວໜ້າດ່ານພາສີສາກົນນ້ຳພາວ. ໃຫ້ກຽດຂຶ້ນມອບຂໍ້ຕົກລົງຂອງທ່ານ ພູວັນ ໄຊຍະວົງ ຮອງຫົວໜ້າກົມຈັດຕັ້ງກະຊວງການເງິນ. ໃນພິທີຍັງໄດ້ມອບຮັບໜ້າທີ່ລະຫວ່າງຜູ້ຮັກສາການຫົວໜ້າພາສີແຂວງ ລະຫວ່າງຜູ້ເກົ່າ ແລະ ຜູ້ໃໝ່.